ເລີຍ. ໂອເຄ ລອງສະຕາດເບິ່ງ ສຽງຄືວ່າ ມື້ຄືນນີ້ສຽງຄືວ່າແບບຕຶດໆໆໆ ຄືຕອນອ້າຍຖ່າຍຄືໄດ້ຍິນສຽງແບບຕຶດໆໆໆ ມັນດັງ ຕຶດໆໆ ບໍ່? ມັນເປັນແບບຈັກ ແບບຄືມັນດັງໜ້ອຍໜຶ່ງຢູ່ເນາະ. ດຶ້ນເນາະ ມັນເປັນ ອ້າວ ໂອເຄແລ້ວສ່ຳນີ້ ສຽງກໍໄດ້ແລ້ວ. ໃຫ້ເບິ່ງ ຄືວ່າທາງໃນມີແຕ່ງນຳບໍ່? ບໍ່ ເຮັດນຳເອງ ຫັ້ນເດ້. ຍັງໃໝ່ ແລ້ວມັນດັງຕຶດໆໆໆ ອັນນັ້ນແຫຼະ ມັນຢູ່ໃນສຽງໂທລະສັບ ມັນຊິດັງນະ ມັນຊິດັງໂທລະສັບ ຕຶດໆໆໆ ຄິດວ່າເປັນນ້ຳຈັກບໍ່? ພີ່ນ້ອງເອີຍ ມີແຮງ ພໍນະ ຜູກແຂນ ຜູກເບື້ອງຊ້າຍ ເບື້ອງຊ້າຍ ໜ້າຈະເບື້ອງຊ້າຍ ພີ່ນ້ອງເອີຍ. ຜູກເບື້ອງຊ້າຍ ຢູ່ເຢັນເປັນສຸກ ໄປໃສໃຫ້ຮອດເຖິງ ພີ່ນ້ອງເອີຍ ບໍ່ສໍ້ບໍ່ລັງ ໄປໃສກໍໃຫ້ມາຮອດມາເຖິງ. ພີ່ນ້ອງເອີຍ ບໍ່ມີຜູກແຂນ ພີ່ນ້ອງເອີຍ. ພໍດີແດດອ່ອນໆ ແຂນ ເດີ ເດີ ຜູກແຂນ ຜູກແຂນລົດ ພີ່ນ້ອງເອີຍ ຕາມຮີດຕາມຄອງ. ໂດຍ ເພິ່ນວ່າແນວນີ້ແມ່ນບໍ່? ເຮົາເຮັດແບບນີ້ແຫຼະ. ຕາມຮີດຕາມຜູ້ເຊື່ອເພິ່ນ ປະມານນີ້ ພີ່ນ້ອງເອີຍ ໂອເຄ. ພີ່ນ້ອງເອີຍ ເປີດພາບມາກະຢູ່ຕໍ່ປ້າຍເມືອງທ່າແຕງ ພີ່ນ້ອງເອີຍ. ທາງບ່າວຊາຍຊິຂຶ້ນໄປຫາທາງອ້າຍບ່າວນົງ ພີ່ນ້ອງເອີຍ ໄປຍິນດີທີ່ອອກລົດໃໝ່ ພີ່ນ້ອງເອີຍ. ມາກັບນ້ອງບຸດສະບາ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍນີ້ ທາງນ້ອງເພິ່ນ ຊິອອກເດີນທາງ ເຂົ້າໄປສູ່ເຮືອນພີ່ຊາຍ ພີ່ນ້ອງເອີຍ ໄປຍິນດີ ບໍ່ມີຫຍັງ ພີ່ນ້ອງເອີຍ ເປັນຂອງຝາກຂອງຕ້ອນ. ທາງບ່າວຊາຍກໍຊິໄປຊ່ວຍວຽກງານ ບາງທີກໍ ເພາະວ່າທາງອ້າຍເພິ່ນໄດ້ເຮັດໂຮງກິນນັ້ນແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ ດຽວອອກເດີນທາງໄປເລີຍ ຫັນໜ້າຫັນຕາມາທາງນີ້ກ່ອນ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຢາກຊິມືດໆແດ່ ພີ່ນ້ອງເອີຍ. ດຽວບ່າວຊາຍຊິອອກເດີນທາງໄປເລີຍ ພີ່ນ້ອງ ໄປ. ດຽວໄປພົບພໍ້ກັນ ມໍ່ຊິຮອດເຮືອນທາງອ້າຍບ່າວນົງເລີຍ ພີ່ນ້ອງເອີຍ ໄປ. ນີ້ຈະເປັນຕົວເມືອງ ເມືອງທ່າແຕງ. ຄັ້ງແລກທີ່ບ່າວຊາຍໄດ້ຖ່າຍແບບນີ້ເດີ ພີ່ນ້ອງເດີ. ພີ່ນ້ອງເອີຍ ຮອດແລ້ວ. ພີ່ນ້ອງ ສະບາຍດີດວງຕາ. ບ້າ ຍິ້ມເລີຍເນາະ. ສະບາຍດີເດີອ້າຍ. ໂອ້ ບໍ່ໄດ້ບອກໃຜພີ່ນ້ອງເອີຍ. ມີ ໂດຍ ກຳລັງມາແຕ່ວັດ ກຳລັງມາແຕ່ວັດບໍ່ນີ້? ໂດຍ ແຕ່ວັດ ແຕ່ຢ່າບໍ່ຖ່າຍເດີ ໄປບໍ່ໄດ້ເລີຍທາງນັ້ນ. ແຕ່ວ່າເຫັນ ຄືນນີ້ ຄືນນີ້ບໍ່? 8 ໂມງ. ສະບາຍດີລະບໍ່? ສະບາຍດີບໍ່? ບໍ່ໄດ້ບອກໃຜ ສະໜຸກກໍບໍ່ໄດ້ບອກ ມີແຕ່ພີ່ນ້ອງ ນະ ວ່າມັນຍາກເດ້ ບໍ່ມີຫຍັງ. ໂດຍ ບໍ່ຕິດ ເຮັດຫຍັງ. ໝົດເທົ່າໃດຊື້? 500 ປາຍ 500 ປາຍ 540 ລ້ານລະ. ໂຕເຕ້ຍເດ້ ບໍ່ແມ່ນໂຕສູງ. ແບບນີ້ແຫຼະພໍດີ ສຳບາຍໄປມາ. ແຕ່ໂຕສູງບໍ່ໄດ້ເປັນໄງເນາະ. ໄປເບິ່ງບໍ່? ໄປຕວດເຊັກເບິ່ງ. ວ່າສາຍຢູ່ເບິ່ງພີ່ນ້ອງເອີຍ. ເທົ່າໃດ? ປຶດດຽວ ຜັກບົ່ວຫົວແດງໂລໜຶ່ງ ເອົາໂລໜຶ່ງ. ນີ້ເດ້ ວ້າໂທ້ ອີຊູຊູບໍ່? ຖ່າຍຮູບບໍ່? ລອງຖ່າຍສັກຄັ້ງໜຶ່ງ. ອີຊູຊູ. ໃສ່ລອງຢືນເບິ່ງອ້າຍ. ໂອ້ ລໍ້ງາມເນາະ ລໍ້ມັນ. ຮະ? ວ່າລໍ້ມັນງາມດີ ລໍ້ແມັກ. ລໍ້ແມັກຕົວນີ້ ນີ້. ໂທ້ ຄັກອີ່ຫຼີພີ່ນ້ອງ. ມືສອງເດ້ ບໍ່ແມ່ນມືໜຶ່ງ. ສ່ຳນີ້ກໍໂອເຄແລ້ວ ມືສອງນະ. ໂອ້ ກິ່ນຫອມເນາະ. ສັ່ນເລີຍພີ່ນ້ອງເອີຍ. ມີສັກຄັ້ງໄດ້ຈັບຍັງດີຢູ່. ໂດຍ ແຕ່ວ່າກໍຍິນດີນຳອ້າຍພີ່ນ້ອງເອີຍ. ໂດຍ ທີ່ວ່າຜ່ານຈົນມາຮອດນີ້ ກໍບໍ່ຄິດເນາະ. ບໍ່ຄິດ ພີ່ນ້ອງເອີຍເນາະ ຄິດບໍ່ຝັນ. ຖ້າວ່າບໍ່ໄດ້ເງິນອັນນັ້ນກໍບໍ່ໄດ້ດອກ. ບໍ່ມີແຫຼະ ບໍ່ມີຄວາມຝັນດອກ. ຢາກລອງບໍ່? ບໍ່ເປັນດອກ ບໍ່ເຄີຍເດ້ ລົດຮອນໄດຍັງບໍ່ທັນເຄີຍ. ວ່າ ເຄີຍເທື່ອໜຶ່ງຂັບ ແຕ່ວ່າຍັງຢາກເກັ່ງໆແດ່ ບໍ່ທັນລຶ້ງບໍ່? ໂດຍ ລຸ້ນນີ້ຊິງ່າຍກວ່າບໍ່? ງ່າຍກວ່າຮອນໄດ ແຕ່ວ່າມັນເບົາກວ່າເດ້. ມັນເບົາ. ຄັນລໍ້ຄັນເລັ່ງ ມັນເບົາໝົດນະ. ແຕ່ວ່າຄັນລໍ້ຄັນລ້ຽວນີ້ອ່ຽວງ່າຍເນາະ. ອ່ຽວງ່າຍ ຄັນເລັ່ງ ຄັນເລັ່ງນີ້ມັນຢາກເບົາວົບໆນັ້ນນະ. ແບບເຮົາຕື່ນ ຕົວນີ້ໄປບາດດຽວເລີຍ. ມ່ອນ ມ່ອນແຮງ. ໂອ້ ມ່ອນກວ່າຮອນໄດ ຮອນໄດຈົນຄົມໄປເນາະພຸ້ນແຫຼະ. ຄົມແລ້ວຕອນນັ້ນ. ຕົວນີ້ນີ້ບີບ ຢຽບໜ້ອຍໜຶ່ງນີ້ກໍວຶດແລ້ວເນາະ. ໂດຍ ຖືວ່ານິ້ມດີເນາະ ຂີ່. ນິ້ມ ນິ້ມຢູ່ ແຕ່ບໍ່ ມັນກໍເຫັນຂີ່ລົດບໍ່ຕຽງ ບໍ່ ລົດບໍ່ຕຽງບໍ່ຕິດດອກ ຕົວທັອບຫັ້ນ. ນັ້ນຕົວທັອບ. ອັນນີ້ມັນທຳມະດາ. ແຕ່ວ່າສ່ຳນີ້ກໍໂອເຄແລ້ວ. ສຳລັບເຮົານີ້ ໂອ້ຍ ສ່ຳນີ້ກໍບຸນ. ຖືວ່າດີແລ້ວ ເຫັນ ສ່ຳນີ້ ສ່ຳນີ້ກໍໄດ້ແລ້ວ ຖ້າເຮົາ ພີ່ນ້ອງເອີຍ ແບບລົດເບົານິ້ວເນາະ ແມ່ນບໍ່? ແບບດຽວ ແຕ່ວ່າຕົວນີ້ປີ 2024. ອໍ ເພິ່ນຈັກໃຫຍ່ເດ້ ເພິ່ນ 2004 ຈັກ 2.4 ອັນນີ້ມີແຕ່ 1.9 1.9 ຈັກບໍ່ໃຫຍ່ ຈັກນ້ອຍ ທຳມະດານະ. ອໍ ລົດຈັກທຳມະດາ ລຸ້ນດຽວກັບລົດເບົາຕຽງຫັ້ນແຫຼະ ຈັກສ່ຳກັນ. ຈັກນີ້ບໍ່? ເບິ່ງບໍ່? ເບິ່ງຈັກບໍ່? ເດ້ ສະຕາດເບິ່ງເບິ່ງ ສຽງຄືວ່າ ມື້ຄືນນີ້ສຽງຄືວ່າແບບຕຶດໆໆໆ ຄືວ່າຕອນອ້າຍຖ່າຍຄືໄດ້ຍິນສຽງແບບຕຶດໆໆໆ ມັນດັງ ຕຶດໆໆບໍ່? ມັນເປັນແບບຈັກ ແບບຄືມັນດັງໜ້ອຍໜຶ່ງຢູ່ເນາະ. ດຶ້ນເນາະ ມັນເປັນ ອ້າວ ໂອເຄແລ້ວສ່ຳນີ້ ສຽງກໍໄດ້ແລ້ວ. ໃຫ້ເບິ່ງ ຄືວ່າທາງໃນມີແຕ່ງນຳບໍ່? ບໍ່ ເຮັດນຳເອງ ເດ້. ຍັງໃໝ່ ແລ້ວມັນດັງຕຶດໆໆໆ ອັນນັ້ນແຫຼະ ມັນຢູ່ໃນສຽງໂທລະສັບ ມັນຊິດັງນະ ມັນຊິດັງໂທລະສັບ ຕຶດໆໆໆ ຄິດວ່າເປັນນ້ຳຈັກບໍ່ ແຕ່ ວ່າສຽງມັນເອງພີ່ນ້ອງເອີຍ ມ່ວນຢູ່. ຍ້າຍພວງເດ້ ແຕ່ກີ້ພວງມາໄລຢູ່ນີ້ເດ້. ແຕ່ກີ້ບໍ່? ເອົາມາແຕ່ໄທ. ໂອ້ ແມ່ນແລ້ວເນາະ ເຂົາເຈາະເນາະ. ຖືວ່າພວງຂວາມັນຢູ່ເນາະ. ໂດຍ. ເປັນລົດໄທ ລົດມາແຕ່ໄທ ແລ້ວເພິ່ນຍ້າຍພວງ. ປົກກະຕິຕ້ອງຍ້າຍແຫຼະຢູ່ລາວເນາະ. ຍ້າຍໝົດ. ຍ້າຍໝົດຄູ່ຄັນ. ເນື້ອຂອງຍ້າຍພວງໝົດ. ສຸດຍອດເລີຍ. ເຫັນອ້າຍເອົາລົງມື້ຄືນນີ້ ບໍ່ ອ້າຍລົງຈັກໂມງຄືນ? 10 ໂມງ. ໂອ້ ນອນແລ້ວ ຕື່ນເຊົ້າມາພີ້ແຫຼະເຫັນ. ກຳລັງມາຮອດນີ້ ຕອນຢູ່ພຸ້ນບໍ່ໄດ້ຖ່າຍ ຖ່າຍໜ້ອຍດຽວ. ໃຜກໍໂທລະສັບຍາດກັນຖ່າຍຮູບຢູ່. ໂອ້ຍ ຄັກໆ ໂທລະສັບນີ້. ຄິດວ່າອ້າຍຊິລົງຄລິບ ລົງຄລິບຕອນໄປອອກ ຄັກເລີຍ ແຕ່ພຸ້ນເນາະ. ແລ້ວກໍເຈັບຫົວແດ່ ແລ່ນໄປເບິ່ງຢູ່ຫັ້ນເບິ່ງຢູ່ນີ້ ໂອ້ຍ ຮ້ອນແຮງ. ຫຼາຍຮ້ານໄປຫວາ? ຫຼາຍ. ເຈັບຫົວກໍເລີຍບໍ່ໄດ້ເຂົ້າໄປ ບໍ່ໄດ້ຖ່າຍນະ. ປ້າຍເດ້? ປ້າຍຍັງ 2 ທິດ. 2 ທິດເພິ່ນໃຫ້. ເຂົາຍັງໂອນຊື່ໂອນຫຍັງເອົາເດ້. ຍັງ 2 ທິດຮອດ. ຄັກແລ້ວ ສີນີ້ລະງາມ ສຸດຍອດ. ສຸດຍອດ. ຢາກສີຂາວຢູ່ເດ້. ຫຶ? ໄດ້ສີຂາວ. ສີຂາວບໍ່ມີບໍ່? ມີຢູ່ ປີ 2022. ອໍ ໂຕສູງເດ້ ແຕ່ວ່າ 580 ລ້ານ. ໂອ້ ມັນບໍ່ພໍ ອັນນີ້ຍັງບໍ່ພໍເດ້. ຍັງ ຢືມເຂົາ ຢືມນ້ອງເພິ່ນ ຢືມນ້ອງເພິ່ນ. ເທົ່າໃດ? 500 ເທົ່າໃດ? 40 545 ລ້ານ. ອໍ ເງິນອ້າຍບໍ່ພໍ ເງິນອ້າຍມີແຕ່ 486 ລ້ານ. ບໍ່ພໍເນາະ. ຍັງບໍ່ພໍ 65 ລ້ານ. ຍັງ 65 ລ້ານ. ກໍເລີຍມາຢືມເຂົາ 65 ລ້ານ ແມ່ນໜ້ອຍເດ້. 65 ລ້ານແມ່ນໜ້ອຍເລີຍ. ຢືມເຂົາເດ້. ມ່ວນບໍ່ດອງຕາ? ເຫັນມື້ຄືນນີ້ຍິ້ມເລີຍຢູ່. 60 ລ້ານ ຢືມ ຢືມເຂົາ 60 ລ້ານ. ຖືວ່າຍັງລົດນີ້ 60 ລ້ານເນາະ. ບໍ່ ຢືມເຂົາເດ້. ໂອ້ ໃຊ້ນີ້ ຖືວ່າໃນຮ້ານໝົດແລ້ວ. ໝົດແລ້ວ. ມີແຕ່ຍັງ ມີແຕ່ຍັງ ຈ່າຍສົດເລີຍນະ. ມີແຕ່ຍັງນຳພີ່ນ້ອງເນາະ. ໂດຍ. ຍັງແຕ່ພີ່ນ້ອງເອົາໃຫ້ເພິ່ນແລ້ວ. ໂດຍ ຖືວ່າຍັງນຳພີ່ນ້ອງເລີຍ. ເພາະມັນບໍ່ຄົບ ມັນບໍ່ພໍເດ້. ຈຳເປັນແລ້ວ ແນວໃດໄປແລ້ວເນາະ. ຢາກໄດ້ໂຕສູງ ບ່າວນົງຢາກໄດ້. ເທົ່າໃດໂຕສູງ? ເອົາ ໂຕມັນສູງເດ້. ໂອ້ ໂຕແບບ ໂຕເຕ້ຍ ອ້າຍບ່າວຕຽງບໍ່? ໂດຍ. ເພິ່ນໂຕສູງເດ້ເພິ່ນ. ໂຕສູງນະ ອ້າຍບ່າວຕຽງ. ໂຕນີ້ໂຕເຕ້ຍ ແລ້ວກະມັນສູງກວ່າໜ້ອຍໜຶ່ງນະ. ໂດຍ. ໂຕສູງມັນຊິສູງໜ້ອຍໜຶ່ງ ມັນຊິຄືສ່ຳນີ້ເດ້ ຄືສ່ຳນີ້ເນາະ. ໂດຍ. ໂຕນີ້ມັນກໍຊິສ່ຳນີ້ນີ້ ມັນໜ້ອຍໜຶ່ງແລ້ວ ປະມານ 20 ເຊັນ ລື່ນກັນ. ໂຕນີ້ໃສ່ຂອບ 18 ກໍໄດ້ ນີ້ບໍ່ໄດ້ໃສ່ເດ້. ໃສ່ຂອບໃຫຍ່ໆ. 16 ອັນນີ້ ໃສ່ຂອບ 16 ໂຕນີ້. 16 ໂຕນີ້. ນີ້ເດ້. ໃສ່ 18 ໂຕໃຫຍ່ໆເນາະ ໂຕມັນ ໃສ່ 18 ສູງໜ້ອຍໜຶ່ງນີ້ ສູງຂຶ້ນອີກ. ໃສ່ໄດ້ບໍ່ ຕົວຢ່າງມັນອອກມາອອກ? ໄດ້. ໂຕໃຫຍ່ກໍໄດ້. ໃສ່ແມັກອີ່ຫຍັງກໍໄດ້ ຢ່າງຄືລົດບ່າວຕຽງນີ້. ໂດຍ ໃສ່ແບບຫັ້ນແຫຼະ ສຳບາຍ. ແຕ່ມັນໃຫຍ່ໂພດ ແຕ່ຂີ່ມ່ວນຢູ່ ມັນໃຫຍ່ ຢ້ານ ມ່ວນໄດ້ຂີ່ ມັນແບບ ມັນໃຫຍ່ ມັນກວ້າງເລີຍນະ. ບໍ່ຕິດອກ. ແຕ່ລາຄານີ້ຕິ ລາຄາແພງ ບໍ່ໄດ້. ລາຄາສະເພາະຢ່າງນີ້ 615 ລ້ານຕອນນັ້ນ. ໂອ້ ໂຕໃຫຍ່ 615 ລ້ານ. ໂຕສູງ ໂຕທັອບ ໂຕ Z ນີ້ ZP ຕອນນັ້ນ ໂອ້ ແພງ. ໄດ້ແລ້ວ ໄດ້ແລ້ວ ພໍ ພໍ. ວ່າຊິ ຮະ? ຮະ? ປ້າຍຍັງ 2 ທິດ. ປ້າຍຍັງ 2 ທິດ. 2 ທິດໄດ້. ປ້າຍ 2 ທິດໄດ້ ເພິ່ນວ່າ ເພິ່ນຊິໂອນມາ. ຄືວ່າເຂົາໂອນມາເລີຍເນາະ ໂອນມາ. ໄປເອົາແຫຼະ ເພາະຕາເບື້ອງນັ້ນມັນບໍ່ໄດ້ເດ້ໂຕນີ້. ຕາບໍ່? ໂອ້ ຂັບມາຄືນນີ້ ບົນມັນບໍ່ມີໄຟໂຕນີ້ ໄຟລ້ຽວເດ້ນີ້. ໂຕນີ້ໄຟລ້ຽວແລ້ວໂຕນີ້. ນີ້ ເບື້ອງນັ້ນບໍ່ຮຸ່ງວ່າຊັ້ນ. ໂອ້ ບໍ່ຮຸ່ງ. ວັນນີ້ໄດ້ຮຸ່ງໂຕນັ້ນ ບໍ່ຮຸ່ງ. ໂຕນີ້ບໍ່ມີ. ບໍ່ ເພາະມັນຊິມ້າງຫຼາຍເພິ່ນວ່າ ມາມື້ໜ້າ. ນບໍ່ຮຸ່ງ ຮຸ່ງແຕ່ເບື້ອງແລ້ວ. ເພາະມັນຄ່ຳແລ້ວເດ້. ເພິ່ນເຊັກກໍແຕ່ດົນເລີຍ ເພິ່ນເຊັກ. ເຊັກນີ້ບໍ່? 3 ຊົ່ວໂມງ. ໂອ້ ສັກເຊັກອີ່ຫຍັງມື້ມຶນເຂົາ. ຢ້ານບໍ່ຜ່ານບໍ່? ຈັກແຫຼະ ມັນກໍຍັງນັ້ນໝົດເດ້. ບໍ່ ຖ້າລົດບໍ່ຕຳບໍ່ຫຍັງກໍໂອເຄຢູ່. ບໍ່ຕຳ ເຊື່ອຢູ່ ບໍ່ປີ ຮ້ານຕອນນັ້ນເພິ່ນ ຮ້ານໃຫຍ່ເດ້. ຮ້ານໃຫຍ່ສອງສາຂາ. ເຫັນຢູ່ ເຂົາເບິ່ງໃນຕິກຕັອກ. ໂດຍ ຮ້ານນາງນິວ. ນາງນິວສີຢູ່. ນິວ ໂດຍ ນາງນິວ ນາງນິວ. ໂອເຄແຫຼະ ຈັກໜ້ອຍໝົດນ້ຳມັນ. ຮະ? ຢ້ານນ້ຳມັນໝົດເດ້ ໝົດ. ມັນບໍ່ເປືອງປານໃດ. ບໍ່ເປືອງບໍ່ຕົວນີ້. ປະນີ້ກາຣັນຕີວ່າຊິກິນນ້ຳມັນ. ຢ້ານແບບກິນ ເຂົາວ່າປະຢັດນ້ຳມັນ. ກິນຄື ເຮົາໄດ້ສະຕາດປະ ກິນຄືລົດຈົກບໍ່ໄດ້ເດ້. ບໍ່ກິນຫຼາຍປານໃດດອກ. ນີ້ໃສ່ເຕັມຖັງກໍປະມານ 2 ລ້ານ 8 ເຕັມ. 2 ລ້ານ 8 ສະເພາະໃສ່ນ້ຳມັນນີ້ກໍສຸດຍອດ. ຕອນນັ້ນງາມເດ້ ຢາງມັນ ງາມດີຢາງ. ບໍ່ ຢາງຕົວໜຶ່ງແຮງງາມ ແຕ່ມັນຊິເຕ້ຍກວ່ານີ້ໜຶ່ງ. ເທົ່ານັ້ນບໍ່? ແມັກເດ້. ໂອ້. ງາມເປັນງາມແນມເບິ່ງ ແຕ່ວ່າເຮົາຊິໄປທາງນີ້ເດ້ ລູກກົບລູກເກັບແດ່ ມັນຊິເຕ້ຍໜ້ອຍໜຶ່ງນະ. ມັນຊິຕ່ຳເນາະ. ກໍເລີຍວ່າເອົາຕົວນີ້ຊະ. ແຕ່ວ່າເຮົາເລືອກໄດ້ເນາະ ຢາງເນາະ. ໃສ? ຢາງເຮົາເລືອກໄດ້ເບິດບໍ່? ບໍ່ ເຂົາໄປເຊັກບ່ອນໃໝ່ນະ. ໂອ້. ເຮົາມີແຕ່ນັ່ງຖ້າ. ເພາະວ່າເຂົາໄປເຊັກບ່ອນໃໝ່ ເຮົາມີແຕ່ຖ້າຢູ່ຮ້ານເພິ່ນ. ໂດຍ. ມັນມີສູນເດ້ ສູນໂດຍສະເພາະ. ເຂົາໄປເຊັກ. ວ່າມີສູນເຊັກໂດຍສະເພາະ. ບໍ່ໄດ້ບອກທີມງານ ພີ່ນ້ອງເນາະ. ຈັກຊິ ແຕ່ນ້ອງນຸ່ງມາ ໂອ້ຍ ມີໝາກກ້ຽງປະເນາະ. ກໍກິນ ໝາກກ້ຽງ ເອີ ເນີ. ພໍດີງາມແລ້ວສ່ຳນີ້ ພໍດີອອກງານແຫຼະ. ພໍດີແຫຼະ. ໄປກັບທີມງານແຫຼະ ບ່າວສາຍ ໄປ ດີ ປະຢັດນ້ຳມັນໜ້ອຍໜຶ່ງອີກ ຄັນໄປໄກ. ໂອ້ ຕົວນີ້ບໍ່ໄດ້ຫັນ. ແຕ່ໄປໄກຕ້ອງເສຍນ້ຳມັນຫຼາຍ ພີ່ນ້ອງເອີຍ ລົດໃຫຍ່ບໍ່ຕິດນະ. ຕົວນີ້ ແຕ່ວ່າຖ້າມີເຄື່ອງຫຼາຍພຸ້ນເນາະ ມີເຄື່ອງຫຼາຍ ຫຼືວ່າມີສັງລະ ຖົງຢາງຊີບແນວນັ້ນ. ເດີ ແບບວ່າໄປເທື່ອໜຶ່ງ ໄປແຖວນີ້ໄດ້ຢູ່ ມັນໄປບ້ານຕະລຸຍບໍ່ໄດ້ພີ່ນະ. ຕະລຸຍນີ້ ຍອມແຫຼະ ຍອມແລ້ວຕະລຸຍ. ໄປຕະຫຼອກຕະລຸຍນີ້ຍອມແຫຼະ. ພໍ່ໜຸ່ມ ມີແຕ່ແຖວນີ້ແຫຼະ. ຈະປະມານນີ້ພີ່ນ້ອງເອີຍ ບໍ່ມີຫຍັງ ມາຍິນດີກັບອ້າຍ. ໂດຍ. ໂອເຄພີ່ນ້ອງເອີຍ. ຂອບໃຈຫຼາຍແຫຼະ. ໂດຍ. ມາ ກະຊິຈົບຄລິບໄວ້ພຽງເທົ່ານີ້ເລີຍພີ່ນ້ອງເດີ. ຍາວແລ້ວບໍ່? ປະມານຢູ່ 20 ປາຍນະ 30 ນະ ເພາະວ່າຖ່າຍເປີດຄລິບມາເລີຍເດ້ ມັນຈຶ່ງສຳບາຍແດ່. ຜູກແຂນ ເປັນທາງ ບໍ່ໄດ້ຜູກຫຍັງຫຼາຍດອກພີ່ນ້ອງເນາະ ເພາະບ່າວນົງກະຜູກຫຼາຍກະແກະອອກຄືເກົ່າຫັ້ນນະ ມີແຕ່ອັນນັ້ນ ຊື້ມາເບິ່ງຍິນດີນຳຊື່ໆ. ມາໃຫ້ພີ່ນ້ອງຍິນດີລວມ. ບໍ່ໄດ້ວ່າຊິໄປຜູກແຂນຫຼາຍປານໃດ ມີແຕ່ມັດແລ້ວກະແກະອອກ. ບ່າວນົງບໍ່ມັກໃສ່ຫຼາຍນະ ລົດຈັກ ລົດຈັກຄືກັນ ໃສ່ດຽວ ອັນໜຶ່ງກະພໍ. ຫຼືວ່າບໍ່ຜູກກະໄດ້ເນາະ. ລະວັງເດ້. ບໍ່ໄດ້ໃສ່ສົ່ງເດີ. ຢ້ານສອງອັນນີ້ ບ່າວມິກກະໄປແລ້ວພີ່ນ້ອງເອີຍ ບໍ່ໄດ້ອັດຄລິບດຽວນີ້ ບ່າວມິກກະ ລໍຖ້າພິນ 6 ເດືອນພຸ້ນຍັງບໍ່ມາ. ລໍຖ້າພິນ 3 ເດືອນບໍ່ມາແລ້ວ ອົກແຫຼະ. ບ່າວມິກກະເດ້ ຈັກຊິເຮັດຈັ່ງໃດ. ໜູນາຄືວ່າໄດ້ແລ້ວບໍ່? ຍັງຄືກັນ ໄປນຳກັນໝົດ. ເຫັນວ່າຂຶ້ນລຽນແລ້ວໄດ໋ເອື້ອຍເພິ່ນ. ຈັກຊິເຮັດແນວໃດ. ຍາກ. ຈົນເມື່ອຍແລ້ວນີ້ ບ່າວນົງກະ ຫຼາຍ ຊ່ອງປິວດຽວນີ້. ຢູທູບເຮັດໃໝ່ພີ່ນ້ອງເອີຍ. ແບບມັນຢືນຢັນບໍ່ໄດ້ເດ້. ໂດຍ. ຢືນຢັນຕົວຕົນບໍ່ໄດ້. ບໍ່ ແລ່ນພຸ້ນບໍ່? ຢືນຢັນຕົວຕົນມັນບໍ່ໄດ້ ມັນພິນມາບໍ່ໄດ້ ມາຫາລາວຍາກບາດ. ຍາກ. ກໍເລີຍເຮັດຍາກ. ຊິສົ່ງມາໄທເນາະ ສົ່ງມາໄທມາລາວ. ສົ່ງມາໄທມາລາວພີ້. ຖ້າມັນແບບລາວເລີຍຫັ້ນ ໄວອີກ. ໄດ້ແດ່ ແມ່ນຫຍັງລູກ? ດີໃຈບໍ່? ເດ້ ມາກຽງເອົາ. ຄືວ່າເຫັນລົງເລີຍເຟສ. ເຕັມແລ້ວເພິ່ນ ລົງກ່ອນຜູ້ຖ່າຍຄລິບນີ້ນະ. ເຫັນລົງອັນນັ້ນ ລົງເຟສ ລົງຮູບ ດັງຕາ. ລົງກ່ອນຜູ້ຖ່າຍຄລິບນີ້. ເລີຍ ເອົາ ປານນີ້ພີ່ນ້ອງ ດຽວຈັກໜ້ອຍກໍຜູກແຂນວ່າສາຍກໍຄລິບຍາວແລ້ວ. ໂດຍ. ຈົບຄລິບໄວ້ກ່ອນ. ຢ່າງນັ້ນແຫຼະ. ຂອບໃຈຫຼາຍໆ. ໂດຍ. ຍິນດີພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ດວງຕາ. ມັດຢູ່ພວງມາໄລມັນຫັ້ນ. ຖອຍລົດມາແລ້ວ. ຫັ້ນກະແມ່ນຊິເປັນ ກະປູກນັ້ນອັນນີ້ ມັນກະປູກ ກະປູກອັນນັ້ນນະ. ອ້າວ ອັນປະຢູ່ເທິງ ປະເຄື່ອງປະຂອງ ເຈົ້າເອີຍ ເຈົ້າ ເຈົ້າເອີຍ. ໂອເຄ. ໂອ້ ແລງເປັນແລງ. ເອົາ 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 ຜູກ ຜູກ. ໃສ່ມັນ. ຕິບເລີຍ. ປູກເປັນແຕ່ໃສ່ແວ່ນນະ ບ່ອນອື່ນບໍ່ເປັນ. ນັ້ນແຫຼະ. ຢາກມືດທາງນີ້ພີ່ນ້ອງ. ໂປ້. ພີ່ນ້ອງເອີຍ ຫົດເພື່ອເປັນສິລິມົງຄຸນໃນການອອກລົດໃໝ່. 25,000. ານນີ້ພີ່ນ້ອງເອີຍ ຜູກແຂນ. ໂອເຄພີ່ນ້ອງ ໄປ ບ່າວສາຍກະຊິຈົບຄລິບໄປກ່ອນພີ່ນ້ອງເອີຍ ດຽວສາຍຊິຜູກແຂນ. ພີ່ນ້ອງເອີຍ ດີມີແຮງ ພໍນະ ຜູກແຂນ ຜູກເບື້ອງຊ້າຍ ເບື້ອງຊ້າຍ ໜ້າຈະເບື້ອງຊ້າຍພີ່ນ້ອງເອີຍ ຜູກເບື້ອງຊ້າຍ ຢູ່ເຢັນເປັນສຸກ ໄປໃສໃຫ້ຮອດເຖິງພີ່ນ້ອງເອີຍ ບໍ່ສໍ້ບໍ່ລັງ ໄປໃສກະໃຫ້ມາຮອດມາເຖິງ ພີ່ນ້ອງເອີຍ ໂອເຄ ຈະປະມານນີ້ ຜູກແຂນ ຜູກແຂນເບື້ອງຊ້າຍ ເຈົ້າຂອງຢູ່ໃນພີ່ນ້ອງເອີຍ ບ່າວມິກ ສະບາຍດີເດີບ່າວມິກ ບ່າວມິກຜູກແຂນພີ່ນ້ອງເອີຍ ພໍດີແດດອ່ອນໆ ຕອນນີ້ ຄ້ຳໜ້າຄູນຫຼັງເນາະ ທາງຫຼັງໃຫ້ມີແຕ່ໂຊກແຕ່ໄຊ ເພິ່ນວ່າ ພີ່ນ້ອງເອີຍ ທາງໜ້າໃຫ້ມີຄົນຮັກຄຸມຫູມ. ເອົາ ຜູກແຂນ ເດີ ຜູກແຂນ ຜູກແຂນລົດພີ່ນ້ອງເອີຍ ຕາມຮີດຕາມຄອງ ໂດຍ ເພິ່ນວ່າແນວນີ້ແມ່ນບໍ່ ເຮົາເຮັດແບບນີ້ແຫຼະ ຕາມຮີດຕາມຜູ້ເຊື່ອເພິ່ນ ປະມານນີ້ພີ່ນ້ອງເອີຍ ໂອເຄ ໄປ ກໍກິນເຂົ້າກິນນ້ຳແລ້ວບັດນີ້ ເຂົ້າກິນນ້ຳໄປແລ້ວ ສວຍໆແດ່ ໂດຍ ມັນບໍ່ທັນເດ້ ໂດຍ ແລ້ວຈຶ່ງອອກເດີນທາງໄປຕໍ່ພີ່ນ້ອງເອີຍ ໂດຍ ບໍ່ຮູ້ວ່າຊິໄປໃສ ຝາກລຸ້ນນຳກັນພີ່ນ້ອງ ໄປ ກ່ອນທີ່ເຂົາກະດອນ ໂດຍ ວ່າມັນ ເຂົາກໍບໍ່ເກັ່ງ ໂອເຄ ໄປພີ່ນ້ອງ ບ່າວສາຍກໍຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ໂອເຄ ພີ່ນ້ອງເອີຍ ກໍມາຍິນດີນຳອ້າຍພີ່ນ້ອງເອີຍ ທີ່ໄດ້ລົດໃໝ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າລົດກໍຍັງຄັກພີ່ນ້ອງເອີຍ ຍັງດີ ຖືວ່າມາຍິນດີນຳອ້າຍມື້ນີ້ພີ່ນ້ອງເອີຍ. ເປັນຈັ່ງໃດກໍຝາກໃຫ້ກຳລັງໃຈເຮົາແດ່ເດີພີ່ນ້ອງເດີ. ດຽວຊິອັດຄລິບຕອນທີ່ວ່າຜູກແຂນອີກບາງທີພີ່ນ້ອງເອີຍ ແຕ່ຄລິບນີ້ກໍເດີນທາງມາຮອດອ້າຍແລ້ວເປັນທີ່ຮຽບຮ້ອຍພີ່ນ້ອງ ມາຍິນດີນຳອ້າຍໄດ້ລົດໃໝ່ພີ່ນ້ອງເອີຍ. ບ່າວສາຍກໍດີໃຈທີ່ວ່າອ້າຍບ່າວອານົງໄດ້ລົດໃໝ່ ອ້າຍກົກພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຫຼືວ່າຄລິບຕໍ່ໆໄປວ່າຊິໄປທາງໃດພີ່ນ້ອງເອີຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີພີ່ນ້ອງເອີຍ. ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ໃໝ່ວັນໃໝ່ພີ່ນ້ອງເອີຍ ລົດໃໝ່ ບ່າວສາຍກໍຝັນຢາກໄດ້ຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າມື້ໃດ. ໂອເຄພີ່ນ້ອງ ໄປ ບາຍບາຍ ພົບກັນໃໝ່ໃນຄລິບໜ້າພີ່ນ້ອງ.